ສະບາຍດີ, ໃນວິດີໂອນີ້ອາຈານຈະມາອະທິບາຍກ່ຽວກັບຄ່າຄົງທີ່ການດຸ່ງດ່ຽງໃຫ້ເນາະ, ເຊິ່ງວ່າຈະຢູ່ໃນວິຊາເຄມີຊັ້ນ ມ.7 ຢູ່ໃນພາກທີ 3 ເນາະ, ເຊິ່ງວ່າຈະມີຢູ່ສີ່ບົດ ກໍຄືບົດທີ 8 9 10 ແລະກໍ 11. ແລ້ວຢູ່ໃນນີ້ ກ່ອນທີ່ເຮົາຈະໄປຕອບຄຳຖາມ ຫຼືວ່າແກ້ບົດຝຶກຫັດຕ່າງໆໄດ້ເນາະ, ເຮົາຕ້ອງມາທຳຄວາມເຂົ້າໃຈກ່ຽວກັບໂຕນີ້ສາກ່ອນ. ຄຳວ່າຄ່າຄົງທີ່ນີ້ເນາະ, ຄ່າຄົງທີ່ ຢູ່ໃນນີ້ເຮົາຕ້ອງມາຮູ້ວ່າຄ່າຄົງທີ່ນີ້ ໃນວິຊາເຄມີເຮົາເພິ່ນສັນຍະລັກດ້ວຍຕົວຫຍັງກ່ອນເນາະ, ເຊິ່ງວ່າເພິ່ນຈະສັນຍະລັກດ້ວຍຕົວ K ເນາະ, ຕົວ K ຕົວ K ຕົວອັກສອນໃຫຍ່ເນາະ, ຕົວ K. ແລ້ວຄ່າຄົງທີ່ນີ້ເວລາເຮົາຂຽນຈະມີຢູ່ສອງຄ່າເນາະ, ເຊິ່ງວ່າຈະມີຄ່າ ຢູ່ໃນພາກນີ້ຈະມີຢູ່ສອງຄ່າ ຄືເພິ່ນຈະຂຽນຄ່າ Kc ແລ້ວກໍ Kp. ເຮົາຕ້ອງມາຮູ້ສອງຕົວນີ້ວ່າ Kp ກັບ Kc ນີ້ໝາຍເຖິງຫຍັງກ່ອນເນາະ. ຢູ່ໃນວິຊາເຄມີເຮົາ ຖ້າວ່າ C ສັນຍະລັກດ້ວຍຕົວ C ນີ້ ຈະໝາຍເຖິງຄວາມເຂັ້ມຂຸ້ນເນາະ, ຖ້າຕົວ P ຈະໝາຍເຖິງຄວາມດັນ. ສະນັ້ນເວລາ Kc ກໍຄືຄ່າຄົງທີ່, K ຄືຄ່າຄົງທີ່, ສະນັ້ນຕົວນີ້ຄ່າຄົງທີ່ເນາະ. ຄ່າຄົງທີ່ ຕົວນີ້ຄິດໄລ່ຕາມຄວາມເຂັ້ມຂຸ້ນເນາະ, ຄວາມເຂັ້ມຂຸ້ນ. ໂອເຄ ແລ້ວ Kp ນີ້ກໍຄືຄ່າຄົງທີ່ຄິດໄລ່ຕາມຄວາມດັນເນາະ, ຢູ່ໃນນີ້ຄວາມດັນ ເພາະວ່າ P ນີ້ຕົວ P, P ເປັນຄວາມດັນເນາະ, ຄວາມດັນ. ໂອເຄ ເມື່ອເຮົາຮູ້ແບບນີ້ແລ້ວ ເຮົາຕ້ອງມາເບິ່ງວ່າຄ່າຄົງທີ່ນີ້ເພິ່ນໃຊ້ເຮັດຫຍັງເນາະ, ເປັນຫຍັງເຮົາຈຶ່ງຕ້ອງຮຽນ? ເພາະວ່າເວລານີ້ຄ່າຄົງທີ່ນີ້ ເວລາປະຕິກິລິຍາເກີດປະຕິກິລິຍາເນາະ, ຕົວຢ່າງວ່າມີສອງທາດ, ນ້ອງໆເຄີຍເຫັນສົມຜົນຮູບຮ່າງຂອງປະຕິກິລິຍາ ມັນຈະເປັນລັກສະນະແບບນີ້ບໍ່? ຕົວຢ່າງວ່າທາດ A ຫຼືວ່າທາດໃດໜຶ່ງ ບວກໃຫ້ອີກທາດໃດໜຶ່ງ ທາດ B ແບບນີ້ ແລ້ວຈະໄດ້ທາດ C ບວກໃຫ້ກັບທາດ D ແບບນີ້ເນາະ. ແລ້ວຢູ່ໃນນີ້ບາງປະຕິກິລິຍາເນາະ, ບາງປະຕິກິລິຍາ ຕົວຢ່າງວ່າທາດນີ້ເກີດໄປເປັນທາດນີ້ ນີ້ A ບວກ B ໄດ້ B ໄດ້ C ບວກ D. ແລ້ວບາງປະຕິກິລິຍາເນາະ ສອງທາດທີ່ໄດ້ຮັບນີ້ສາມາດເກີດກັບຄືນ, ສາມາດທຳປະຕິກິລິຍາກັນ ແລ້ວກັບຄືນມາເປັນສອງທາດຕັ້ງຕົ້ນນີ້ຄືເກົ່າເນາະ. ຄືຫຼັງຈາກທີ່ A ບວກ B ໄດ້ C ກັບ D ແລ້ວ C ກັບ D ນີ້ຈະເກີດປະຕິກິລິຍານຳກັນອີກ ກັບຄືນມາເປັນ A ກັບ B ເນາະ. ແລ້ວເວລານີ້ຖ້າເຮົາບໍ່ຮູ້ເນາະ, ເຮົາເບິ່ງດ້ວຍຕາເປົ່າຈະບໍ່ຮູ້. ສະນັ້ນເພິ່ນຈະຄິດໄລ່ກ່ຽວກັບຄວາມເຂັ້ມຂຸ້ນເນາະ, ຄວາມເຂັ້ມຂຸ້ນ ເວລາໄດ້ຄ່າຂອງຄ່າ K ຕົວນີ້ມາເນາະ, ຄ່າ K ນີ້ເພິ່ນຈະໃຊ້ຄ່າ K ນີ້ບອກນຳໃຊ້ມັນໜຶ່ງ ບອກທິດທາງຂອງປະຕິກິລິຍາເນາະ, ໝາຍຄວາມວ່າບອກວ່າປະຕິກິລິຍານັ້ນຈະເກີດໄປເບື້ອງຊ້າຍ ຫຼືເບື້ອງຂວາ. ຕົວຢ່າງລູກສອນຕົວນີ້ເນາະ, ວ່າມັນຈະໄປເບື້ອງນີ້ ຫຼືຈະກັບຄືນມາເບື້ອງນີ້ເນາະ. ນີ້ ເຊິ່ງວ່າຈະມີຢູ່ສາມແບບນີ້ ສາມກໍລະນີເນາະ. ຄືກໍລະນີທີໜຶ່ງ ຖ້າວ່າເພິ່ນຄິດໄລ່ຄ່າ K ຕົວນີ້ມາໃຫຍ່ກວ່າໜຶ່ງ ປະຕິກິລິຍາຈະໄປທາງເບື້ອງຂວາເນາະ, ເບື້ອງຂວາກໍຄືຈາກຕົວນີ້ໄປເບື້ອງນີ້ບໍ່? ສະແດງວ່າປະຕິກິລິຍາໄປທາງເບື້ອງຂວາ ລູກສອນມັນຈະໄປທາງນີ້ ຄືໝາຍຄວາມວ່າເກີດຈາກ A ໄປ AB ນີ້ເກີດປະຕິກິລິຍາໄປເປັນ AC ນີ້ ໄປເປັນ CD ເນາະ. ແລ້ວຖ້າວ່າ K ນີ້ນ້ອຍກວ່າໜຶ່ງ ປະຕິກິລິຍາຈະໄປທາງຊ້າຍ ຫຼືວ່າເຂົາເອີ້ນວ່າປະຕິກິລິຍາຈະປິ່ນກັບເນາະ, ປິ່ນກັບ ຫຼືວ່າເກີດປະຕິກິລິຍາໄປເປັນທາດຕັ້ງຕົ້ນ, ແລ້ວນີ້ເກີດປະຕິກິລິຍາໄປເປັນທາດຜະລິດຕະພັນ. ທາດທີ່ວ່າຢູ່ນີ້ເຂົາຈະເອີ້ນ ທາດທີ່ຢູ່ເບື້ອງນີ້ເຂົາເອີ້ນວ່າ ເບື້ອງຊ້າຍນີ້ເຂົາເອີ້ນວ່າທາດຕັ້ງຕົ້ນເນາະ. ແລ້ວທາດທີ່ວ່າໄດ້ຮັບນີ້ເຂົາເອີ້ນວ່າທາດຜະລິດຕະພັນ. ທາດຕັ້ງຕົ້ນນີ້ມີອີກຊື່ໜຶ່ງວ່າທາດປະຕິພັນເນາະ, ທາດປະຕິພັນ, ອັນນີ້ທາດຜະລິດຕະພັນ, ທາດທີ່ໄດ້ຮັບເນາະ. ໂອເຄ ແລ້ວຖ້າວ່າຄ່າ K ນີ້ເທົ່າກັບໜຶ່ງ ມັນຈະດຸ່ງດ່ຽງເນາະ, ດຸ່ງດ່ຽງໝາຍຄວາມວ່າເຈົ້າກັນ. ໂອເຄ ສາມກໍລະນີນີ້ ແລະກໍທີສອງ ກໍລະນີທີສອງນີ້ ເພິ່ນຈະໃຊ້ບອກຫາ ເພິ່ນຈະໃຊ້ຫາຄວາມເຂັ້ມຂຸ້ນຂອງທາດໃດທາດໜຶ່ງເນາະ. ດຽວຕໍ່ໄປອາຈານຈະຍົກຕົວຢ່າງບົດເລກໃຫ້ວ່າ ເວລາເພິ່ນໃຫ້ຄ່າ K ເມື່ອເຮົາຮູ້ຄ່າ K ເຮົາຈະສາມາດໄປຊອກຫາຄວາມເຂັ້ມຂຸ້ນຂອງທາດໃດໜຶ່ງຢູ່ໃນປະຕິກິລິຍາ ຫຼືວ່າຢູ່ໃນບົດເລກຫັ້ນໄດ້ເນາະ. ໂອເຄ ມາເບິ່ງ ຢູ່ໃນນີ້ອາຈານຈະພາມາເບິ່ງຕໍ່ ສຳຄັນແມ່ນບ່ອນນີ້ເນາະ. ກ່ອນທີ່ເຮົາຈະໄປແກ້ບົດເລກໄດ້ ເຮົາຕ້ອງເຂົ້າໃຈວິທີຂຽນຄ່າຄົງທີ່ການດຸ່ງດ່ຽງໂຕນີ້ເນາະ. ຖ້າເຮົາເຂົ້າໃຈວິທີຂຽນຄ່າຄົງທີ່ການດຸ່ງດ່ຽງ ແມ່ນເວລາໄປແກ້ບົດເລກຈະງ່າຍໆເນາະ. ບໍ່ມີບັນຫາ. ສຳຄັນແມ່ນນ້ອງໆທຳຄວາມເຂົ້າໃຈໂຕນີ້ກ່ອນ. ອັນນີ້ກໍຈະບໍ່ໄດ້ຍາກເນາະ ບໍ່ໄດ້ຍາກ. ເບິ່ງຢູ່ໃນນີ້ ເວລາຄືອາຈານບອກ ມັນຈະມີສອງຄ່າບໍ່ ຄືຄ່າ K KC ແລະກໍ KP ມັນຈະມີສອງກໍລະນີນີ້ ເວລາເຮົາຂຽນຄ່າ KC ເນາະ ແລະກໍເວລາເຮົາຂຽນຄ່າ KP. ສະນັ້ນ ກ່ອນທີ່ວ່ານ້ອງໆຈະໄປຂຽນນີ້ ອາຈານຢາກໃຫ້ນ້ອງໆຈື່ຢູ່ໃນນີ້ກ່ອນເນາະ ບາງຢ່າງທີ່ວ່າເຮົາຄວນທີ່ຈະຮູ້ຄື ອັນນີ້ພາວະຂອງຖາກເນາະ ພາວະຂອງຖາກ ຖ້າວ່າເພິ່ນຖາມວ່າຖາກນີ້ຄົງຕົວຢູ່ຈັກພາວະ ເຮົາຈະຕອບວ່າເທົ່າໃດ? ແນ່ນອນບໍ່? ຕ້ອງໃຫ້ຕອບວ່າສາມພາວະເທົ່ານັ້ນເນາະ ຄືພາວະຖາກແຂງ ອັນນີ້ໃຫ້ຈື່ໄວ້ເລີຍເນາະ ອັນນີ້ເປັນຖາກແຂງ ຖາກແຂງນີ້ເພິ່ນຈະສັນຍະລັກດ້ວຍຕົວ S ເນາະ ຖາກແຫຼວຈະຕົວ L ເນາະ ຖາກແຫຼວນີ້ ແລະກໍຖາກກາສ ຫຼືວ່າ I ເນາະ I ຈະໝາຍດ້ວຍຕົວ G ຖາກ I ຫຼືວ່າຖາກທີ່ວ່າເປັນກາສເນາະ. ແລ້ວເວລານ້ອງໆເຫັນປະຕິກິລິຍາຕ່າງໆເນາະ ບາງປະຕິກິລິຍາຖ້າວ່າຂຽນໃຫ້ຄົບຖ້ວນ ແມ່ນຈະໝາຍຕົວນີ້ໃສ່ ຕ້ອງໝາຍພາວະໃສ່ເນາະ ແຕ່ວ່າຖ້າບໍ່ໝາຍໃສ່ກໍບໍ່ເປັນຫຍັງ ແຕ່ພາກຄ່າຄົງທີ່ການດຸ່ງດ່ຽງນີ້ ເພິ່ນຈະໝາຍມາເນາະ ແລ້ວໜ້າທີ່ຂອງເຮົາຄືຕ້ອງຮູ້ວ່າເວລາເພິ່ນໝາຍຕົວ S ນີ້ໝາຍເຖິງພາວະໃດເນາະ ເພາະວ່າເຮົາຈະໄດ້ນຳໃຊ້ໄປຄິດໄລ່ເນາະ. ຢູ່ໃນນີ້ AQ ຈະມີອີກຕົວໜຶ່ງໝາຍເຖິງ ອັນນີ້ໝາຍເຖິງທາດລະລາຍເນາະ ທາດລະລາຍ ເຊິ່ງວ່າທາດລະລາຍນີ້ບໍ່ໄດ້ໝາຍເຖິງພາວະເນາະ ໝາຍເຖິງທາດລະລາຍ AQ ນີ້ ສັນຍະລັກດ້ວຍ AQ ເຊິ່ງວ່າຈະຈັກຢູ່ໃນຖາກແຫຼວນີ້. ທາດລະລາຍ ຕົວຢ່າງ ອາຈານຍົກຕົວຢ່າງງ່າຍໆ ຖ້ານ້ອງໆນຶກພາບບໍ່ອອກ ທາດລະລາຍໝາຍຄວາມວ່ານ້ຳເກືອເນາະ ຕົວຢ່າງນ້ຳເກືອ ນ້ຳເກືອ ໃນນ້ຳເກືອຕ້ອງມີເກືອກັບມີນ້ຳຢູ່ນຳກັນບໍ່? ອັນນີ້ເຂົາເອີ້ນວ່າທາດລະລາຍນາຕີໂຄລໍລົວ ໝາຍຄວາມມີເກືອກັບມີນ້ຳຢູ່ນຳກັນແບບນີ້. ນີ້ ແນ່ນອນວ່ານ້ຳເກືອກັບນ້ຳ ນ້ຳເກືອນີ້ມັນກໍຈະເປັນທາດແຫຼວບໍ່? ທາດແຫຼວ ສະນັ້ນທາດລະລາຍນີ້ເຮົາກໍຈັດຢູ່ໃນພາວະແຫຼວນີ້ຄືກັນເນາະ. ໂອເຄ ໄດ້ ໂຕນີ້ ເວລາເຮົາຈື່ແບບນີ້ ເຮົາມາເບິ່ງເພິ່ນວ່າ ຂຽນຄ່າ KC ໃຫ້ເອົາສະເພາະພາວະກາສ ແລະ ທາດລະລາຍເນາະ. ແບບນີ້ ໝາຍຄວາມວ່າທາດທີ່ເປັນພາວະກາສເຮົາເອົາ ກັບທາດທີ່ວ່າເປັນພາວະທາດລະລາຍນີ້ເຮົາເອົາ ແຕ່ວ່າທາດທີ່ນອກເໜືອຈາກນີ້ຕັດຖິ້ມບໍ່? ຖ້າວ່າຂຽນຄ່າ KP ໃຫ້ເອົາສະເພາະທາດທີ່ເປັນພາວະກາສ ຄືເອົາສະເພາະ G. ໂອເຄ ເມື່ອເຮົາຮູ້ແບບນີ້ ເຮົາມາຂຽນເບິ່ງເນາະ. ຢູ່ໃນນີ້ອາຈານຈະໃຫ້ຕົວຢ່າງ ຕົວຢ່າງຢູ່ໃນນີ້ ຕົວຢ່າງເນາະ. ເຮົາມາເບິ່ງຕົວຢ່າງ ຕົວຢ່າງຢູ່ໃນນີ້ເພິ່ນວ່າຖາກ A ອັນນີ້ມີຕົວເລກຢູ່ຕໍ່ໜ້ານີ້ ໝາຍເຖິງຕົວເລກສັ້ນໆເນາະ. A B C ນີ້ອາຈານສົມມຸດມາຊື່ໆເນາະ ສົມມຸດມາເນາະ. ຕົວຢ່າງວ່າເພິ່ນໃຫ້ທາດ A ທາດ B ຢູ່ໃນນີ້ ວິຊາເຄມີເຮົາບໍ່ມີແມ່ນບໍ່? ທາດ A ຫຍັງ ບໍ່ມີເນາະ. ສະນັ້ນ ສົມມຸດວ່າຖາກນີ້ເປັນຖາກ 1A ບວກ B ໄດ້ C ນີ້ ຕົວເລກສັ້ນໆ ມີ 2 ມີ 3 ອັນນີ້ບໍ່ມີຫຍັງສະແດງ 1 ບໍ່? ເວລານີ້ສັງເກດເບິ່ງ ນີ້ ຂຽນຄ່າ KC KC ໃຫ້ເອົາພາວະກາສບໍ່? ອັນນີ້ມີພາວະອື່ນບໍ່? ບໍ່ມີບໍ່? ມີແຕ່ກາສຢ່າງດຽວ ເຮົາກໍເອົາໄດ້ບໍ່? ເອົາໄດ້. ສະນັ້ນ ທຸກໆຄັ້ງທີ່ຂຽນເນາະ ໃຫ້ເອົາທາດທີ່ຢູ່ເບື້ອງຂວາມືນີ້ ທາດເບື້ອງຜະລິດຕະພັນນີ້ເອົາໄວ້ເບື້ອງເທິງເນາະ ເອົາໄວ້ເບື້ອງເທິງ. C ນີ້ຄວາມເຂັ້ມຂຸ້ນ. ສະນັ້ນ ເວລາຂຽນຄວາມເຂັ້ມຂຸ້ນໃຫ້ໃສ່ວົງຂໍເນາະ ໃສ່ວົງຂໍໃສ່ ເພາະວ່າວົງຂໍນີ້ແທນໃຫ້ຄວາມເຂັ້ມຂຸ້ນ ໃຫ້ຈື່ໄວ້ວ່າວົງຂໍແທນໃຫ້ຄວາມເຂັ້ມຂຸ້ນ. ສະນັ້ນ C ໝາຍເຖິງຄ່າຄົງທີ່ຄິດໄລ່ຕາມຄວາມເຂັ້ມຂຸ້ນ. ສະນັ້ນເຮົາຕ້ອງໃສ່ວົງຂໍໃສ່ ໃສ່ວົງຂໍໃສ່ ທາດຢູ່ເບື້ອງນີ້ມີແຕ່ທາດດຽວບໍ່? ສະນັ້ນກໍຂຽນຕົວ C ໃສ່ເລີຍ C. ແລ້ວຕົວເລກທີ່ຢູ່ຕໍ່ໜ້າ ຫຼືວ່າຕົວເລກສັ້ນໆນີ້ ໃຫ້ນ້ອງໆເອົາໄປເປັນກຳລັງເນາະ ເອົາໄປໃສ່ເປັນກຳລັງ ຄືກຳລັງ 3 ນີ້. ບາດນີ້ມາເບິ່ງທາດເບື້ອງ ທາດຕັ້ງຕົ້ນນີ້ມີຢູ່ສອງທາດ ຄືທາດ A ກັບທາດ B ບໍ່? ສະນັ້ນທາດ A ຂຽນມາ A ຕົວເລກຢູ່ຕໍ່ໜ້ານີ້ເອົາເປັນເລກກຳລັງເນາະ ນີ້ ໄປຄູນ ມີສອງທາດກໍເອົາມາຄູນກັນ ຄູນໃຫ້ກັບທາດ B. ຕົວເລກສັ້ນໆ ຫຼືເລກຕໍ່ໜ້ານີ້ບໍ່ມີຫຍັງບໍ່? ບໍ່ມີຫຍັງ ສະແດງວ່າເລກ 1 ບໍ່ຕ້ອງຂຽນອອກມາເນາະ ສະແດງວ່າໄດ້ແບບນີ້ ຄ່າຄົງທີ່ KC ອັນນີ້ເນາະ. ບາດນີ້ເຮົາມາເບິ່ງ KP KP ເຮົາເອົາສະເພາະພາວະກາສ ເຊິ່ງວ່າຢູ່ໃນສົມຜົນນີ້ມີພາວະກາສທັງໝົດບໍ່? ສະແດງວ່າເຮົາເອົາໄດ້ທັງໝົດ. ສະນັ້ນມີແຕ່ ນີ້ P ເຮົາກໍມີແຕ່ຂຽນເອົາຕົວ P ໃສ່ P. ໂອເຄ ຄວາມດັນຂອງ P ຂອງທາດທີ່ເບື້ອງຜະລິດຕະພັນ ເອົາຕົວທີ່ຢູ່ເບື້ອງນີ້ ທາດ C ບໍ່? C ມີ 3 ເປັນກຳລັງ P ກຳລັງ 3 ມາສ່ວນໃຫ້ກັບ P ຂອງທາດ A ຄວາມດັນຂອງທາດ A ກຳລັງ 2 ຄູນໃຫ້ກັບ P ຂອງທາກ B ບໍ່ມີກຳລັງ ນີ້ ໄດ້ແບບນີ້. ອັນນີ້ເຮົາຈະໃສ່ວົງເລັບໃສ່ກໍໄດ້ເນາະ, ນ້ອງໆຈະໃສ່ວົງເລັບໃສ່ກໍໄດ້, ວົງເລັບແລ້ວຈຶ່ງທັງໝົດກຳລັງສອງ. ໂອເຄ ບໍ່ເປັນຫຍັງເນາະ, ຈະໃສ່ວົງເລັບຫຼືບໍ່ໃສ່ກໍໄດ້. ແລ້ວຕໍ່ໄປເບິ່ງຂໍ້ຕໍ່ໄປເນາະ. ເບິ່ງຂໍ້ຕໍ່ໄປ ຂໍ້ທີນີ້. ເບິ່ງຕົວຢ່າງຕໍ່ໄປ. ຢູ່ໃນຕົວຢ່າງນີ້ໃຫ້ສັງເກດເບິ່ງເນາະ. ອັນນີ້ S ນີ້ໝາຍເຖິງພາວະແຂງບໍ່? ໝາຍເຖິງພາວະແຂງ. ສະນັ້ນເວລາເຮົາຂຽນຄ່າ Kc Kc ເຮົາເອົາສະເພາະ ເຮົາເອົາແຕ່ສອງພາວະ ຄືເອົາແຕ່ພາວະກາສ ຕົວ G ເນາະ ແລະກໍ AQ ເທົ່ານັ້ນ. ເຊິ່ງວ່າຕົວພາວະແຂງນີ້ໃຫ້ເຮົາຕັດຖິ້ມເລີຍ, ເມື່ອເຮົາບໍ່ເອົາຕັດຖິ້ມ ສະແດງວ່າທາກນີ້ເຮົາບໍ່ເອົາບໍ່? ເພາະວ່າເປັນພາວະແຂງເນາະ. ໂອເຄ ເບິ່ງທາກຕໍ່ໄປນີ້. ອັນນີ້ທາດແຫຼວ ທາດລະລາຍ ສະແດງວ່າເຮົາເອົາໄດ້. ອັນນີ້ທາດລະລາຍເຮົາເອົາໄດ້. ອັນນີ້ກາສເຮົາເອົາໄດ້. ສະແດງວ່າເຫຼືອສາມຕົວແມ່ນບໍ່? ເວລານີ້ Kc ເຮົາມາເບິ່ງໂຕທີ່ຢູ່ເບື້ອງນີ້ເນາະ, ໂຕທີ່ຢູ່ເບື້ອງນີ້ເຫຼືອສອງຕົວແມ່ນບໍ່? ສະນັ້ນໄດ້ຄວາມເຂັ້ມຂຸ້ນຂອງ C ມີສອງຢູ່ຕໍ່ໜ້າ ກຳລັງສອງ ຄູນໃຫ້ກັບຄວາມເຂັ້ມຂຸ້ນຂອງ D D ກຳລັງຢູ່ຕໍ່ໜ້າ ກຳລັງສາມນີ້ ສ່ວນໃຫ້ກັບທາກ B ບໍ່? ທາກ B ນີ້ ເບື້ອງນີ້ຕົວ A ໝົດໄປແລ້ວ, ຕົວ A ເຮົາບໍ່ເອົາແລ້ວ ຕົວ A. ສະນັ້ນອັນນີ້ມີສາມຢູ່ຕໍ່ໜ້າ ເປັນກຳລັງສາມ ແບບນີ້. Kc ກໍຈະໄດ້ແບບນີ້. ເຮົາມາເບິ່ງ Kp Kp ສັງເກດເບິ່ງ ເວລາຂຽນຄ່າ Kp ນີ້ ເບິ່ງນີ້ ເພາະວ່າ Kp ເອົາສະເພາະພາວະກາສບໍ່? ພາວະກາສຄືຕົວ G. ສະນັ້ນທາກທີ່ເປັນຕົວ G ມີແຕ່ທາກດຽວ ຄືທາກຕົວ D ນີ້. ນີ້ ເວລານີ້ສະແດງວ່າສອງທາກນີ້ເຮົາກໍບໍ່ເອົາບໍ່? ເຮົາບໍ່ເອົາ ເຮົາເອົາແຕ່ຕົວດຽວນີ້. ສະແດງວ່າເວລານີ້ໂຕທີ່ຢູ່ເບື້ອງລຸ່ມນີ້ບໍ່ມີແລ້ວບໍ່? ເພາະວ່າເບື້ອງນີ້ໝົດໄປແລ້ວເດ້. ສະນັ້ນເຫຼືອແຕ່ຕົວດຽວຕົວນີ້ ສະແດງວ່າເຫຼືອແຕ່ P ຫຍັງ? P ຂອງທາກ D ກຳລັງສາມ ບໍ່ມີຫຍັງ ສະແດງວ່າສ່ວນໃຫ້ກັບໜຶ່ງບໍ່? ສະນັ້ນສ່ວນໃຫ້ກັບໜຶ່ງກໍອອກຄືເກົ່າ ສະແດງວ່າຄວາມເຂັ້ມຂຸ້ນຂອງ Kp ຂອງເຮົາຕົວນີ້ສາມາດເທົ່າ ຕ້ອງເທົ່າ P ຂອງ D ກຳລັງສາມ ຕົວດຽວນີ້ເລີຍ. ຈະໄດ້ແບບນີ້ເນາະ. ໂອເຄ ເບິ່ງຂໍ້ຕໍ່ໄປ ເບິ່ງຂໍ້ຕົວຢ່າງຕໍ່ໄປເນາະ. ຕົວຢ່າງຕໍ່ໄປ ເວລານີ້ສັງເກດເບິ່ງ ນີໂຕຣເຊນບວກໃຫ້ຮີໂດຣເຊນ ຢູ່ໃນນີ້ເນາະ. ນ້ອງໆບໍ່ຕ້ອງໄປກັງວົນວ່າເຮົາຈະບໍ່ຈື່ວ່າທາກນີ້ເປັນພາວະໃດພາວະໃດເນາະ. ສ່ວນຫຼາຍຢູ່ໃນບົດເລກພາກນີ້ເນາະ ສົມຜົນເວລາເພິ່ນໃຫ້ມາ ເພິ່ນຈະໝາຍຕົວນີ້ມາໃຫ້ເຮົາພ້ອມນະ. ສະນັ້ນໜ້າທີ່ຂອງເຮົາຄືຈື່ສັນຍະລັກຕົວນີ້ເນາະ, ຈື່ສັນຍະລັກຕົວນີ້ໃຫ້ຮູ້ວ່າໝາຍເຖິງທາກໃດທາກໃດເນາະ. ຕົວຢ່າງແຂງ ແຫຼວ ອາຍ ແບບນີ້ເນາະ ຫຼືວ່າກາສ. ໂອເຄ ມາເບິ່ງຂໍ້ນີ້. ຖ້າວ່າເລີ່ມເຂົ້າໃຈແລ້ວ ຂຽນໄປພ້ອມກັນເນາະ ຢູ່ໃນນີ້ ນີ້ ອັນນີ້ກາສທັງໝົດ ເຮົາເອົາໄດ້ທັງໝົດບໍ່? ສະແດງວ່າຕົວນີ້ເປັນຄວາມເຂັ້ມຂຸ້ນ ອັນນີ້ທັງໝົດກຳລັງສອງບໍ່? ຕົວນີ້ມັນຈະໃຫຍ່ໄປເນາະ. ຢູ່ໃນນີ້ ນີໂຕຣເຊນບໍ່ມີກຳລັງບໍ່? ຮີໂດຣເຊນ ຮີໂດຣເຊນຢູ່ໃນນີ້ຈະເປັນກຳລັງ ກຳລັງຢູ່ຕໍ່ໜ້າມີສາມ ກໍເປັນກຳລັງສາມ. ໂອເຄ ບໍ່ຄ່ອຍແຈ້ງ ແຕ່ວ່ານ້ອງໆຂຽນໃສ່ເດີ. ອັນນີ້ກຳລັງສາມ ຮີໂດຣເຊນກຳລັງສາມ. ບາດນີ້ P ເຮົາກໍມີແຕ່ປ່ຽນບໍ່? ເພາະວ່າຫຍັງ? ເພາະວ່າອັນນີ້ເປັນພາວະກາສທັງໝົດບໍ່? G G G ທັງໝົດ. ສະນັ້ນເຮົາເອົາໄດ້ເນາະ. ສະນັ້ນເບື້ອງນີ້ກໍ P ຂອງອາໂມນຍັກກຳລັງສອງ ສ່ວນໃຫ້ກັບ P ຂອງນີໂຕຣເຊນ ຄູນໃຫ້ກັບ P ຂອງຫຍັງ? P ຂອງຮີໂດຣເຊນ ຮີໂດຣເຊນກຳລັງ ບ່ອນນີ້ຈະເປັນກຳລັງສາມບໍ່? ກຳລັງສາມເນາະ ເພາະວ່າມີສາມຢູ່ຕໍ່ໜ້ານີ້. ໂອເຄ ເຮົາໄດ້ຕົວນີ້. ມາເບິ່ງຂໍ້ສຸດທ້າຍເນາະ ຂໍ້ສຸດທ້າຍ ຢູ່ໃນນີ້ສັງເກດເບິ່ງ ພາວະແຂງເຮົາບໍ່ເອົາບໍ່? ພາວະແຂງເຮົາຕັດຖິ້ມ ຕົວນີ້ເຮົາກໍຕັດຖິ້ມ. ສະນັ້ນຢູ່ໃນນີ້ເນາະ ຄ່າ Kc ເຮົາຈະໄດ້ ສັງເກດເບິ່ງ ອັນນີ້ສະແດງວ່າໂຕທີ່ຢູ່ເບື້ອງເທິງນີ້ເຫຼືອແຕ່ໂຕນີ້ບໍ່? ແລ້ວຢູ່ເບື້ອງລຸ່ມນີ້ບໍ່ມີ ບໍ່ມີ ສະແດງວ່າເຫຼືອໜຶ່ງ. ສະນັ້ນໜຶ່ງຫານໃຫ້ກັບໂຕນີ້ ໂຕຢູ່ເທິງນີ້ຫານໜຶ່ງກໍອອກຄືເກົ່າບໍ່? ສະແດງວ່າເຮົາຈະໄດ້ວົງຂໍ ຂຽນແບບນີ້ເລີຍເນາະ ວົງຂໍ CO2 ນີ້ ບໍ່ມີກຳລັງບໍ່? ເພາະວ່າຕົວເລກສັງສາເທົ່າເລີຍເດ້. ສະແດງວ່າເທົ່າ ຕົວນີ້ ບື້ອໜ້ອຍໜຶ່ງ ອາຈານຈະຂຽນໃໝ່ CO2 ນີ້. ຖ້າວ່າ KP ເດ້ KP ກໍຈະເທົ່າໂຕນີ້ເລີຍແມ່ນບໍ່? P ຂອງ CO2 ແບບນີ້ເລີຍ. ໂອເຄເນາະ P ຂອງ CO2 ຂອງອາຍກາໂບນິກ ນີ້ ໂຕນີ້ອາຍກາໂບນິກ ຫຼືວ່າດີອົກຊິດກາບອນເນາະ. ແລ້ວໂຕນີ້ເດ້ ສູດການຊີກາໂບນາກເນາະ ຫຼືວ່າຫີນປູນ ເຂົາເອີ້ນວ່າຫີນປູນ ສົມຜົນການເຜົາຫີນປູນໂຕນີ້ເນາະ ຫີນປູນ ໂຕນີ້ປູນດິບ ການຊີອົກຊິດເນາະ ຊື່ມັນການຊີອົກຊິດ ໂຕນີ້ແມ່ນປູນດິບ ນີ້ ເວລາເຜົາຫີນປູນເນາະ ຈະໄດ້ປູນດິບບວກໃຫ້ອາຍກາໂບນິກ. ໂອເຄ ຜ່ານໄປ ອັນນີ້ ຜ່ານໄປນີ້ ອາຈານຈະໃຫ້ຕົວຢ່າງໃຫ້ນ້ອງໆລອງຂຽນເບິ່ງເນາະ ຂຽນໄປພ້ອມກັນ. ອັນນີ້ບົດຝຶກຫັດ ນີ້ ລອງເບິ່ງຄຳຖາມ. ອັນນີ້ອາຈານຈະເອົາຕົວຢ່າງຫຼາຍໆຕົວຢ່າງມາໃຫ້ເຂົ້າໃຈເວລາພາວະຕ່າງກັນແບບນີ້ເນາະ. ຄືຢູ່ໃນນີ້ ສັງເກດເບິ່ງເນາະ ນີ້ ໂຕພາວະທີ່ເຮົາຕັດຖິ້ມຄືພາວະແຫຼວແມ່ນບໍ່? ແລະກໍພາວະແຂງ ເວລາເຮົາຂຽນຄ່າ Kc ເພາະວ່າເຮົາເອົາສະເພາະພາວະກາສກັບທາດລະລາຍເດ້ ສະນັ້ນພາວະອື່ນບໍ່ເອົາເນາະ ບໍ່ເອົາ ບໍ່ເອົາກໍຕັດຖິ້ມບໍ່? ຕັດຖິ້ມ. ສະນັ້ນ ອັນນີ້ເຮົາຈະເຫຼືອແຕ່ສອງໂຕນີ້ແມ່ນບໍ່? ສອງໂຕທີ່ຢູ່ເບື້ອງນີ້ ກໍເຫຼືອແຕ່ສອງໂຕນີ້ຄູນກັນເນາະ ສອງໂຕນີ້ຄູນກັນ ອັນນີ້ຈະໄດ້ CO2 ບໍ່ມີກຳລັງເນາະ ຮີໂດຣເຊນກຳລັງສອງ ນີ້ ຄ່າ Kp ຄືກັນ Kp ໂອເຄ ຈະໄດ້ P ຂອງ CO2 ຄູນໃຫ້ກັບ P ຂອງ P ກຳລັງສອງບໍ່ ຂອງຮີໂດຣເຊນ ນີ້ ໝົດເທົ່ານີ້. ເບິ່ງຂໍ້ຕໍ່ໄປ ເບິ່ງຂໍ້ຕໍ່ໄປຢູ່ໃນນີ້ ສັງເກດເບິ່ງເນາະ ອັນນີ້ພາວະແຂງຕັດຖິ້ມ ໂຕນີ້ກໍພາວະແຂງຕັດຖິ້ມ ເຫຼືອສອງໂຕນີ້ແມ່ນບໍ່? ສະແດງວ່າ Kc ຈະເທົ່າ Kc ໂຕນີ້ຈະເທົ່າ P ຂອງນ້ຳບໍ່? Kc ກໍຕ້ອງວົງຂໍບໍ່? ໂອເຄ ວົງຂໍເນາະ ວົງຂໍນີ້ ຂອງນ້ຳ ນ້ຳຈະຢູ່ເບື້ອງນີ້ແມ່ນບໍ່? ກຳລັງຢູ່ຕໍ່ໜ້າມີສອງ ກຳລັງສອງ ສ່ວນໃຫ້ກັບຮີໂດຣເຊນກຳລັງສອງ. ໂອເຄ P ກໍຄືກັນ ມີແຕ່ປ່ຽນຕົວ P ໃສ່ເດີ Kp. ໂອເຄ ອາຈານໃຫ້ນ້ອງໆຂຽນເອງເນາະ ອັນນີ້ມີແຕ່ປ່ຽນຕົວ P ໃສ່ ເພາະວ່າອັນນີ້ພາວະກາສ ພາວະກາສ P ເຮົາກໍຂຽນໄດ້ແມ່ນບໍ່? ບາດນີ້ ມາເບິ່ງຂໍ້ທີສາມນີ້ ໃຫ້ສັງເກດດີໆເນາະ ຢູ່ໃນນີ້ ຢູ່ໃນນີ້ໃຫ້ສັງເກດດີໆ ໂຕທີ່ເປັນພາວະແຂງນີ້ບໍ່ຕ້ອງເບິ່ງອີ່ຫຍັງ ຕັດຖິ້ມໄປເລີຍ ນີ້ ແລ້ວເຫຼືອສອງໂຕນີ້ ມີແຕ່ພາວະລະລາຍແມ່ນບໍ່? ມີແຕ່ພາວະລະລາຍເນາະ AQ ນີ້ໝາຍຄວາມວ່າທາດລະລາຍ ບໍ່ແມ່ນພາວະ ໝາຍເຖິງມີແຕ່ທາດລະລາຍເນາະ ທາດລະລາຍ ຢູ່ໃນຮູບຂອງທາດລະລາຍ. ສະນັ້ນ Kc ເຮົາເນາະ Kc ເວລາຂຽນເຮົາເອົາພາວະກາສກັບທາດລະລາຍແມ່ນບໍ່? ແຕ່ວ່າຢູ່ໃນນີ້ກາສບໍ່ມີເນາະ ມີແຕ່ທາດລະລາຍ ນີ້ ເຫຼືອແຕ່ໂຕຢູ່ເບື້ອງນີ້ແມ່ນບໍ່? ສະແດງວ່າເຮົາຈະໄດ້ວ່າ ນີ້ ອີອົງຂອງເງິນກຳລັງສອງບໍ່? ອີອົງຕ້ອງຂຽນບວກໃສ່ພ້ອມເນາະ ຄູນໃຫ້ກັບອີອົງຂອງໂຄຣມາດໂຕນີ້ ນີ້ ສອງລົບນີ້ບໍ່ມີກຳລັງບໍ່? ຈະໄດ້ແບບນີ້. ສ່ວນ Kp ໄດ້ມີບໍ່? ຢູ່ໃນຂໍ້ນີ້ Kp ເນາະ Kp ໂຕນີ້ຈະບໍ່ມີ ບໍ່ມີເດີ ຈະບໍ່ສາມາດຂຽນ Kp ໄດ້. ເປັນຫຍັງຈຶ່ງບໍ່ມີ? ເພາະວ່າຫຍັງ? ເພາະວ່າອັນນີ້ບໍ່ມີພາວະກາສບໍ່? Kp ເວລາເຮົາຂຽນເຮົາເອົາສະເພາະພາວະກາສ ຢ່າລືມກໍລະນີນີ້ເນາະ. ໂອເຄ ຜ່ານໄປ. ຂໍ້ຕໍ່ໄປນີ້ຄືກັນ ພາວະເວລາ ອັນນີ້ Kc ເທົ່າເທົ່າໃດ? ອັນນີ້ຂຽນເອງເນາະ. ແລ້ວ Kp ນີ້ຈະບໍ່ມີ. ໂອເຄ ບໍ່ມີເນາະ. ນີ້ ສະນັ້ນ Kc ສາມໂຕນີ້ເຮົາເອົາໄດ້ໝົດບໍ່? ເອົາໄດ້ໝົດ. ສະນັ້ນມີແຕ່ເອົາສອງໂຕນີ້ມາຄູນກັນ ສ່ວນໃຫ້ກັບໂຕນີ້. ອັນນີ້ອາຊິດເບນໂຊອິກເນາະ ອາຊິດເບນໂຊອິກ ຈະໄດ້ອີອົງຂອງເບນໂຊອາດບວກໃຫ້ອີອົງຂອງຮີໂດຣເຊນເນາະ. ໂອເຄ ເບິ່ງອີກຂໍ້ໜຶ່ງ ນີ້ ເບິ່ງຂໍ້ສຸດທ້າຍເນາະ ຂໍ້ນີ້ສັງເກດເບິ່ງ ອັນນີ້ຈະເປັນເຫຼົ້າເອຕາໂນນເນາະ ເຫຼົ້າບວກກັບອາຊິດກາໂບຊິລິກ ຈະໄດ້ເອສເຕີບວກໃຫ້ກັບນ້ຳເນາະ ອັນນີ້ສົມຜົນ. ແລ້ວເວລານີ້ສັງເກດເບິ່ງເນາະ ສັງເກດເບິ່ງຢູ່ໃນນີ້ ເຮົາຈະສາມາດຂຽນຄ່າ Kc ໄດ້ຢ່າງດຽວຄືກັນ Kp ຈະບໍ່ມີເນາະ. ສະນັ້ນນ້ຳນີ້ເຮົາຕັດຖິ້ມບໍ່? ນ້ຳເຮົາຕັດຖິ້ມ. ສະແດງວ່າເວລານີ້ໂຕທີ່ຢູ່ເບື້ອງນີ້ເຫຼືອແຕ່ໂຕນີ້ບໍ່ ເອສເຕີໂຕນີ້ CH3 COO C2H5 ເນາະ ເອເຕ ເອຕາໂນອັກ ໂຕນີ້ອັນຊື່ແມ່ນເອເຕ ເອຕາໂນອັກເນາະ ເອເຕ ສອງໂຕນີ້ ເອເຕ ເອຕາໂນອັກ ສ່ວນໃຫ້ກັບ ນີ້ ບໍ່ມີຕົວເລກຊັ້ນໆບໍ່ ສະນັ້ນບໍ່ຕ້ອງໃສ່ກຳລັງເນາະ C2H5 OH ເຫຼົ້າເອຕາໂນນໂຕນີ້ຄູນໃຫ້ກັບອາຊິດອາເຊຕິກເນາະ CH3 COO H ໂອເຄ ຈະໄດ້ແບບນີ້ ຜ່ານໄປແມ່ນບໍ່? ອາຈານຈະຍົກຕົວຢ່າງອີກຂໍ້ໜຶ່ງເນາະ ຢູ່ໃນນີ້ຈະບໍ່ມີກໍລະນີທີ່ວ່າແບບນີ້ ຖ້າເປັນກໍລະນີແບບນີ້ເນາະ ກໍລະນີທີ່ວ່າ ອັນນີ້ ຮີໂດຣເຊນບວກອົກຊີເຈນ ໄດ້ນ້ຳ ແລ້ວນ້ຳເປັນທາດແຫຼວ ອັນນີ້ກາສ ອັນນີ້ກໍກາສ G ສັງສາໂຕນີ້ຕື່ນສອງ ໂຕນີ້ກໍຕ້ອງຕື່ນສອງ ຊະນີ້ແມ່ນບໍ່? ເວລານີ້ຂຽນຄ່າ KC KC ກໍຈະໄດ້ KP ກໍຈະໄດ້ຄືກັນບໍ່? ເພາະວ່າມີພາວະກາສເນາະ ຖ້າບໍ່ມີພາວະກາສໃຫ້ KP ຈະຂຽນບໍ່ໄດ້ເນາະ. ເວລານີ້ເຮົາຈະໄດ້ສັງເກດເບິ່ງໂຕທີ່ຢູ່ເບື້ອງເທິງເນາະ ຖ້າວ່າໂຕນີ້ສະແດງວ່າເວລານີ້ນ້ຳເຮົາຈະຕັດຖິ້ມໄປແລ້ວແມ່ນບໍ່? ເວລານີ້ໂຕນີ້ເຮົາຕັດຖິ້ມໄປແລ້ວ ນີ້ເຫຼືອແຕ່ສອງໂຕນີ້ ສະແດງວ່າຢູ່ເບື້ອງນີ້ ໂຕທີ່ຢູ່ເບື້ອງຂວາມືເຮົາຂຽນໃສ່ເບື້ອງເທິງ ແຕ່ວ່າເວລາເບື້ອງເທິງນີ້ບໍ່ມີແລ້ວແມ່ນບໍ່? ບໍ່ມີແລ້ວໃຫ້ຂຽນໜຶ່ງໃສ່ ຢ່າລືມເດີ ຖ້າວ່າຢູ່ເບື້ອງຂວາມືນີ້ບໍ່ມີ ໃຫ້ຂຽນໜຶ່ງໃສ່ ເວລາໜຶ່ງໃສ່ ອາດຈະເປັນໜຶ່ງແບບນີ້ ບາດນີ້ ຈຶ່ງເທົ່າຄວາມເຂັ້ມຂຸ້ນຂອງຮີໂດຣເຊນ ຢູ່ຕໍ່ໜ້າມີສອງ ເປັນກຳລັງສອງ ຄວາມເຂັ້ມຂຸ້ນຂອງອົກຊີເຈນ ນີ້ ຖ້າ KP ເດ້ KP ກໍມີແຕ່ປ່ຽນໃສ່ແມ່ນບໍ່? ປ່ຽນເປັນຕົວ P ໃສ່ P ກຳລັງສອງຂອງຮີໂດຣເຊນ ຄູນໃຫ້ກັບ P ຂອງອົກຊີເຈນ ແບບນີ້. ໂອເຄ ວິດີໂອນີ້ເອົາເທົ່ານີ້ກ່ອນເນາະ ຫວັງວ່ານ້ອງໆຈະເຂົ້າໃຈໄດ້ຫຼາຍຂຶ້ນເນາະ ຈະເຂົ້າໃຈກ່ຽວກັບການຂຽນຄ່າຄົງທີ່ນີ້ຫຼາຍຂຶ້ນ ແລະກໍວິດີໂອຕໍ່ໄປເນາະ ອາຈານຈຶ່ງມາແກ້ບົດເລກ. ເວລາເຮົາຂຽນໄດ້ແບບນີ້ ເວລາເພິ່ນໃຫ້ບົດເລກມາ ມີແຕ່ເຮົາແທນຄ່າທຳມະດາໃສ່ເນາະ. ອາຈານຈະມາແກ້ບົດເລກໃນຫຼາຍໆຮູບຮ່າງ ຫຼາຍໆລັກສະນະ ກໍລະນີທີ່ວ່າມີຢູ່ສາມຂັ້ນຕອນເນາະ ຄືພາວະດຸ່ງດ່ຽງ ແລ້ວກໍມັນປ່ຽນແປງເທົ່າໃດເນາະ. ເພິ່ນຈະໃຫ້ມາເປັນພາວະເລີ່ມຕົ້ນເນາະ ປ່ຽນແປງ ແລ້ວກໍພາວະດຸ່ງດ່ຽງ ຈະມີບົດເລກຢູ່ສອງກໍລະນີເນາະ. ບົດເລກລັກສະນະທີໜຶ່ງແມ່ນເຮົາແທນຄ່າໃສ່ທຳມະດາງ່າຍໆເນາະ ແຕ່ວ່າມີອີກລັກສະນະໜຶ່ງຕ້ອງໄດ້ວິເຄາະເນາະ ສາມຂັ້ນຕອນ ເຊິ່ງວ່າມີແຕ່ນ້ອງໆທີ່ເຂົ້າມາໃໝ່ເນາະ ຖ້າວ່າເບິ່ງເຂົ້າໃຈຫຼາຍຂຶ້ນກໍຊ່ວຍຕິດຕາມເນາະ ຊ່ວຍກົດຕິດຕາມໃຫ້ ແລ້ວມື້ໜ້າອາຈານຈະມາແກ້ຂໍ້ຕໍ່ໆໄປໃຫ້ເນາະ ຢູ່ໃນວິດີໂອຕໍ່ໆໄປ. ໂອເຄ ມື້ນີ້ເອົາເທົ່ານີ້ກ່ອນເນາະ ໃນວິດີໂອນີ້.